ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບກັບສາວໂນອີກແລ້ວເນາະ. ມື້ນີ້ສາວໂນຊິໄປກ່ຽວເຂົ້ານາທຸກຄົນເອີຍ. ໄປກະສີ່ຫ້າຄົນພຸ້ນແຫຼະເນາະ. ສາວວັນນາເພິ່ນ ກັບສາວເຄ້ກ ສາວຄຣີມທຸກຄົນເອີຍ. ໄປ ໄປເບິ່ງນຳກັນ ຊິກ່ຽວເລີຍເນາະທຸກຄົນ. ກຳລັງຍ່າງໄປນາທຸກຄົນ. ນີ້ເຮົາກໍຮອດໂຮຍແລ້ວທຸກຄົນ. ໂຄກໍທຸກຄົນ ນ້ອຍໆໜຶ່ງ. ກໍລົງມາກ່ຽວເຂົ້າທຸກຄົນ ກັບສາວວັນນາເພິ່ນເນາະ. ກັບສາວເຄ້ກກັບສາວຄຣີມລືມກ່ຽວທຸກຄົນເອີຍ ເພິ່ນບໍ່ໄດ້ລົງມາຊ້ຳເນາະ. ສາວແຄດນ້ອຍເພິ່ນກໍມາ ມາອັນດາວ່າດິ ສະບາຍດີ. ເຮົາກ່ຽວກໍຍັງມີເຄິ່ງທຸກນີ້ທຸກຄົນເອີຍ. ໂອ້ ເຂົ້າ ເຮີມັນຍາວທຸກຄົນ. ນີ້ສາວເຄ້ກເພິ່ນກໍໄດ້ມາກ່ຽວແລ້ວທຸກຄົນ ເພິ່ນໄປເອົາກ່ຽວມາກີ້ນີ້ເນາະ. ເພິ່ນກຳລັງກ່ຽວກັບສາວວັນນາຢູ່. ນີ້ກະເທກ ເຮົາກະຊິໄດ້ຂຶ້ນກິນເຂົ້າແລ້ວມື້ນີ້ທຸກຄົນ. ໄປ ໄປ ໄປຂຶ້ນ. ນີ້ທຸກຄົນ ອາຫານເທກເຮົາກໍມາຫຸງທຸກຄົນ. ສາວເຄ້ກເພິ່ນກຳລັງເລາະ ປີ້ງໄກ່ພ້ອມ. ເຈົ້າປີ້ງໄກ່ ເຈົ້າກິນເຂົ້າເດ້ ຂ້ອຍກິນພ້ອມດີ. ຢ່າຢຽບເດີລົດຂ້ອຍເດີ. ນີ້ຂ້ອຍກໍຊິຕຳໝາກກີບທຸກຄົນ. ສາວເຄ້ກເພິ່ນກຳລັງຂຸດຫຸງຢູ່. ໄປ ໄປຫຼິ້ນໄປ. ອັນນີ້ແຫຼະ ໂອ້ ແມ່ແຄ່ນ້ອຍ ໂອ້ ແມ່ ແຄ່ນ້ອຍເປັນຄົນຖິ້ມເອົານ້ອງອອກ. ອີ່ ໄປເອົາໄມ້ນັ້ນ ເອົາໄປຕັດມັນນັ້ນເລີຍ. ແລ້ວປຸງເຄື່ອງທຸກຄົນ. ນີ້ທຸກຄົນ ເຮົາຕຳແລ້ວລະ ເຮົາຊິຕັກມາກິນແລ້ວ. ເອົາເດີ ອັນທີ່ວ່າຂ້ອຍ ມາເດີທຸກຄົນ ກິນເຂົ້ານຳກັນ. ແຊບບໍ່ຂະນ້ອຍ? ຊິເຫັນຂ້ອຍ ຖ້າເຫັນຂ້ອຍແລ້ວໄດ້ເງິນເດ້. ຄລິບດັງ ເຮົາເຫັນຂ້ອຍງາມໂພດ. ມາເອົາ ເຈົ້າກໍຍັງວ່າຢູ່. ເພີຂາດນະຄະເນາະ ຍັບມາລະ ອີ່ມະ ມັນກັດແລ້ວກະ ອ່ອຍນະ. ເຮົາກັດເອົາໄວ້ນະ. ມັນໄກ່ ບໍ່ເພີ ເພິ່ນລະກະອີ່ ມາກະ ເຂົາປຸງເອງບໍ່ ເຮົາປຸງມາແລ້ວ ປຸງກັນ ປຸງເອງ. ເປັນເລືອກຊີ້ນແຊບບໍ່? ແຊບ. ກິນແລ້ວວະ ຢາກໄດ້ເພິ່ນກໍຊື້ເອົາ ຊື້ເອົາ ເລືອກກິນ. ດົງພະບາງ. ອັນ ບ້ານພໍ່ແມ່ຂ້ອຍແຫ່ງກະເຕັກ ຜູ້ບ້ານສະຫວັນຜູ້ ບ້ານໜອງດາ ບ້ານເກີດເຂົາ. ເອີ ສາວເຫັນນ້ອຍມັນກໍເວົ້າເປັນຂະໜາດທຸກຄົນ. ນີ້ເຮົາກໍກິນເຂົ້າອີ່ມແລ້ວທຸກຄົນ ເຮົາກໍຊິເອົາມາຂອງກິນຊົມທຸກຄົນ ໄປກັນເລີຍ. ນີ້ເຮົາກໍຮອດກົກມະຄໍທຸກຄົນ ເບິ່ງລູກຂອງຫ່ານນະ ວ່າກົກມະຄໍກໍສູງທຸກຄົນ ແລ້ວເລີຍຂຶ້ນໄດບັດນີ້. ໂອ້ຍ ກິນມະຄໍຂຸດຍາກເນາະ. ແຊບ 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 ໂດນເອົາບັດນີ້ດິນ ກິນເຖິງເດີ ເປັນຫຍັງເຖິງດິນນະ ເອີຍ ໄປເຮີທາງພຸ້ນ ມາກິນນະ ເຖິງດິນເດ້ ນີ້ ລັກເງິນດຳ. ນີ້ເຮົາກ່ຽວກໍໃກ້ຈະແລ້ວແລ້ວທຸກຄົນ. ເອີ ບັກຍາວໆ ທຸກຄົນເອີຍ ເຂົ້າກໍສຸກໝົດທົ່ງເລີຍທຸກຄົນ. ນີ້ເຮົາກໍແລ້ວແລ້ວທຸກຄົນ ເຮົາກໍຊິຂຶ້ນແລ້ວບັດນີ້ ເມືອແລ້ວທຸກຄົນເອີຍ. ເຮົາກ່ຽວເຂົ້າກັບສາວວັນນາ ສາວເຄັກກໍໄດ້ເຮີໜຶ່ງທຸກຄົນເອີຍ. ນີ້ເຮົາກໍ ຂໍຈົບຄລິບພຽງເທົ່ານີ້ນະທຸກຄົນ. ຂໍຂອບໃຈຜູ້ຕິດຕາມ ແລະ ຮັບຊົມ. ຄລິບໜ້າພົບກັນໃໝ່.